ສີທຳມະຊາດທີ່ສະກັດມາຈາກພືດ ແລະ ແມງໄມ້ ເກືອບທັງໝົດແມ່ນສາມາດນຳເອົາມາຍ້ອມໄໝ ແລະ ຝ້າຍໄດ້ເລີຍ, ແຕ່ສີມັນອາດຈະຕົກງ່າຍເມື່ອເວລາຊັກລ້າງ ແລະ ຖືກແສງແດດ. ດັ່ງນັ້ນ, ມັນຈຶ່ງຕ້ອງການທາດ ຫຼື ສານຈັບສີມາຊ່ວຍໃນເວລາຍ້ອມ, ເພື່ອເຮັດໃຫ້ນ້ຳສີສາມາດຊຶມເຂົ້າໄປໃນເສັ້ນໃຍໄດ້ດີ ແລະ ຕິດທົນນານ. ສານຈັບສີທຳມະຊາດທີ່ຊ່າງຍ້ອມສີຢູ່ລາວນິຍົມໃຊ້ຢ່າງແຜ່ຫຼາຍໄດ້ແກ່ ນ້ຳດ່າງຂີ້ເຖົ່າ, ນ້ຳດ່າງທາດເຫຼັກ, ຫີນສົ້ມ, ປູນ, ເກືອ, ໝາກຂາມ ແລະ ໝາກນາວ, ເຊິ່ງພວກມັນຫາໄດ້ງ່າຍ ແລະ ປອດໄພ. ສານຈັບສີທີ່ແຕກຕ່າງກັນນີ້ ຈະປ່ຽນແປງສີຂອງໄໝ ແລະ ຝ້າຍທີ່ຍ້ອມໃຫ້ມີສີເຂັ້ມຂຶ້ນ ຫຼື ສົດໃສກວ່າເກົ່າໄດ້. ຫີນສົ້ມ, ປູນ, ເກືອ, ໝາກຂາມ ແລະ ໝາກນາວ ແມ່ນສາມາດຫາຊື້ໄດ້ຕາມຕະຫຼາດທົ່ວໄປ ແລະ ນຳມາລະລາຍໃນນ້ຳເພື່ອໃຊ້ໃນການຍ້ອມໄດ້ເລີຍ. ສ່ວນນ້ຳດ່າງຂີ້ເຖົ່າ ແລະ ນ້ຳດ່າງທາດເຫຼັກນັ້ນ, ຊ່າງຍ້ອມສີຕ້ອງໄດ້ກະກຽມ ແລະ ເກັບຮັກສາໄວ້ໃຊ້ໃນໄລຍະຍາວໄດ້. ຕໍ່ໄປນີ້ຈະແມ່ນການແນະນຳວິທີການເຮັດນ້ຳດ່າງຂີ້ເຖົ່າ ແລະ ເຮັດນ້ຳດ່າງທາດເຫຼັກ. ນ້ຳດ່າງຂີ້ເຖົ່າເປັນນ້ຳທີ່ໄດ້ມາຈາກການຕອງນ້ຳຜ່ານຝຸ່ນຂີ້ເຖົ່າ. ຂີ້ເຖົ່ານີ້ແມ່ນເກີດຈາກການດັງໄຟດ້ວຍໄມ້ຟືນ ຫຼື ພືດຕ່າງໆ. ກ່ອນການເລີ່ມຕົ້ນ, ຄວນກະກຽມສ່ວນປະສົມ ແລະ ອຸປະກອນທີ່ຈຳເປັນເສຍກ່ອນ. ວັດຖຸທີ່ຕ້ອງການມີ: ໜຶ່ງ ຂີ້ເຖົ່າຈາກການດັງຟືນ ຫຼື ພືດ. ສອງ ນ້ຳສະອາດ. ອຸປະກອນມີດັ່ງນີ້: ໜຶ່ງ ຫວດ ຫຼື ຄຸສານດ້ວຍໄມ້ໄຜ່. ສອງ ເຄິງ. ສາມ ໄຫ ຫຼື ໝໍ້. ເມື່ອສ່ວນປະສົມ ແລະ ອຸປະກອນຖືກກະກຽມຮຽບຮ້ອຍແລ້ວ, ກໍສາມາດດຳເນີນການໄດ້. ຂັ້ນຕອນທີໜຶ່ງ ແມ່ນການນຳເອົາຂີ້ເຖົ່າຈາກເຕົາມາຮ່ອນດ້ວຍເຄິງ ເພື່ອແຍກເອົາຖ່ານ ແລະ ເສດໄມ້ອອກ. ຂັ້ນຕອນທີສອງ ນຳເອົາຂີ້ເຖົ່າທີ່ຮ່ອນໄວ້ນັ້ນມາໃສ່ໃນຫວດ ແລະ ສັ່ນໃຫ້ແໜ້ນ. ຫ້ອຍຫວດຂີ້ເຖົ່າ ແລະ ເອົາຊາມ ຫຼື ຄຸມາວາງໄວ້ດ້ານລຸ່ມ ເພື່ອໂຕ່ງເອົານ້ຳດ່າງທີ່ຈະຍ້ອຍລົງ. ຂັ້ນຕອນທີສາມ ເທນ້ຳລົງໃສ່ຂີ້ເຖົ່າຈົນຖ້ວມ ແລະ ປະໄວ້ໜຶ່ງຄືນ. ເມື່ອສັງເກດເຫັນວ່າຂີ້ເຖົ່າໄດ້ອົມນ້ຳໄວ້ໝົດ, ຈຶ່ງເຕີມນ້ຳໃສ່ອີກ ແລະ ກໍຈະສາມາດເລີ່ມຕົ້ນໂຕ່ງນ້ຳດ່າງໄດ້. ຕ້ອງໝັ່ນສັງເກດເບິ່ງນ້ຳໃນຫວດ ແລະ ນ້ຳດ່າງທີ່ຍ້ອຍລົງໃນໝໍ້ຮອງຮັບ. ນ້ຳດ່າງທີ່ມີຄຸນນະພາບດີ ຕ້ອງມີສີນ້ຳຕານເຂັ້ມ, ສືບຕໍ່ເຕີມນ້ຳ ແລະ ເມື່ອເຫັນນ້ຳດ່າງເປັນສີຈາງລົງກໍຢຸດເຊົາ. ເກັບນ້ຳດ່າງທີ່ໂຕ່ງໄດ້ນັ້ນໄວ້ເພື່ອໃຊ້ສຳລັບຟອກໄໝ ແລະ ຝ້າຍ ແລະ ໃຊ້ເປັນສານຈັບສີໃນການຍ້ອມ. ກ່ອນການເລີ່ມຕົ້ນ, ຄວນກະກຽມວັດຖຸດິບ ແລະ ອຸປະກອນທີ່ຈຳເປັນເສຍກ່ອນ. ວັດຖຸທີ່ຕ້ອງການມີ: ໜຶ່ງ ເຫຼັກຂີ້ໝ້ຽງ 500 ກຣາມ. ສອງ ນ້ຳສົ້ມ 750 ມິນລີລິດ. ສາມ ນ້ຳສະອາດ 750 ມິນລີລິດ. ອຸປະກອນທີ່ຕ້ອງການມີດັ່ງນີ້: ໜຶ່ງ ໝໍ້ສະແຕນເລດໜຶ່ງໜ່ວຍ. ສອງ ຂວດເປົ່າໜຶ່ງຂວດ. ຂັ້ນຕອນທີໜຶ່ງ ນຳເອົາສ່ວນປະສົມທັງສາມຢ່າງ ເຫຼັກຂີ້ໝ້ຽງ, ນ້ຳສົ້ມ ແລະ ນ້ຳ ຖອກລົງໃນໝໍ້ ແລ້ວຄົນໃຫ້ເຂົ້າກັນ. ຂັ້ນຕອນທີສອງ ນຳເອົາໝໍ້ໄປຕົ້ມເທິງເຕົາ, ຂ້ຽວດ້ວຍໄຟອ່ອນ ໃຫ້ນ້ຳເຫຼືອເຄິ່ງໜຶ່ງ ແລ້ວປົງລົງ ແລະ ປະໄວ້ໃຫ້ເຢັນ ກ່ອນຈະບັນຈຸໃນຂວດ, ເກັບໄວ້ເພື່ອໃຊ້ເປັນສານຈັບສີໃນເວລາຍ້ອມ.